ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ FC ທຸກທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນພີ່ນ້ອງ. ມື້ນີ້ພີ່ນ້ອງຈ໋າ ແມ່ນ້ອງເດືອນຊິໄປເສຍພາສີນາເນາະ. ພາສີນາດິນທີ່ແມ່ນ້ອງເດືອນຊື້ໃໝ່ ກໍຄືຢູ່ບ້ານ ແບບຢູ່ບ້ານຂ້າງໆກັນນີ້ແຫຼະພີ່ນ້ອງເອີຍ. ແຕ່ບໍ່ໄດ້ເສຍຢູ່ບ້ານເຮົາເອງເນາະ ໄປເສຍຢູ່ບ້ານເພິ່ນ ເພາະວ່າດິນມັນຢູ່ກັບບ້ານເພິ່ນ ບ້ານນາຄອງໄຜ່ພີ່ນ້ອງຈ໋າ ຫຼືວ່າບ້ານສີສະຫວ່າງຫັ້ນແຫຼະ. ແລ້ວກໍຊິໄປເສຍພາສີນາກັບພໍ່ນ້ອງເດືອນ. ເຮີ້ຍ ໃບຕາດິນຈັກໄວ້ໃນໃສກໍລືມເນາະ ໄປຫາໃບຕາດິນກ່ອນ ໄປຫາເບິ່ງໃບຕາດອກຕາດິນອີກພີ່ນ້ອງເອີຍ. ຫຼິ້ນແຕ່ໂທລະສັບ. ຫ້ອງແມ່ນ້ອງເດືອນ ເຫັນບໍ່? ຫ້ອງອີ່ຫຍັງເຮີ້ຍ ອັນນີ້ນະ ປຶ້ມໜັງສືຂ້ອຍ ມີຮອດໜັງສື ອັນນີ້ຂອງເດືອນເອົາມາອ່ານພີ່ນ້ອງເອີຍ ເປັນຕາລວຍແທ້. ໂອ້ ຫາກໍກັບເຄື່ອງເພັດເນາະ. ສົມບັດພີ່ນ້ອງເອີຍ ມີແຕ່ສົມບັດນີ້ ມີອັນນີ້ອີກ ເອົາເຮີ້ຍ ອັນນີ້ບໍ່ແມ່ນວ່າກັບ ເຈົ້າເອົາອອກຂອງຂ້ອຍຕິ? ບໍ່ໄດ້ ໃຜເອົາອອກ ບໍ່ຮູ້ ມັນຢູ່ໃນຖົງມັນນີ້ນະ. ບໍ່ແມ່ນວ່າກັບອັນນັ້ນເດ້ພີ່ນ້ອງເອີຍ ກັບເປົ່າພີ່ນ້ອງເອີຍ. ແມ່ນ້ອງເດືອນນັ້ນນະ ສະ ບໍ່ໄດ້ໃຊ້ຂອງແທ້ເນາະ ໄດ້ສະສົມແຕ່ກັບພີ່ນ້ອງເອີຍ. ຜູ້ນັ້ນໃຊ້ ຜູ້ນັ້ນຊື້ ຜູ້ນີ້ຊື້ ແລ້ວກໍໄດ້ສະສົມ. ໃຊ່ແລ້ວ ກັບທອງ ຂາຍເບິດ ໜ້າກະແຈລົດດອກໜຶ່ງ. ເອີ ຂ້ອຍລະເອົາໄວ້ ເຫັນດອກດຽວ ສອງ ຂ້ອຍເຫັນແລ້ວ. ນີ້ເວລາລູກຫາມັນທັດອັນນີ້ນະ ນີ້ກໍໄວ້ ຂອງແທ້ໄດ໋ນີ້ດອກນີ້ນະ ດອກນີ້ຍັງໃໝ່ຢູ່ດອກນີ້ ເອົາໄວ້ ບໍ່ໄດ້ໃຊ້ເລີຍ ຂ້ອຍໃນກະເປົາເງິນຂ້ອຍຕະກີ້. ໂອ້ຍ ເຫຼືອມບໍ່? ເຫຼືອມແລ້ວ ປະຕູທາງນອກນະໄຂ. ປະ ເຫັນບໍ່? ເບິ່ງ ຫາມັນກ່ອນ. ໃບມັນກໍບໍ່ແມ່ນວ່າໃບອັນຕາດິນແທ້ພີ່ນ້ອງເອີຍເນາະ ເປັນໃບແບບວ່າ ໃບຊື້ຂາຍ ຊື້ຂາຍ ມອບອັນສິດໃຫ້ຊື່ໆ ແມ່ນບໍ່? ມັນບໍ່ແມ່ນວ່າໃບອັນຕາດິນ ອັນເຂົາເອີ້ນຫຍັງ ຂອບທອງບໍ່ເຮີ້ຍ? ເບິ່ງ ໃບຕົວນີ້ໃບຫຍັງ? ເຮົາຄັ້ງແລກພີ່ນ້ອງເອີຍ. ແລະ ເພິ່ນເຂົາເຈົ້າລົງມາເຮັດມາຫຍັງພຸ້ນແຫຼະ ເຮົາຈັ່ງຊິເຮັດອອກເນາະ ແມ່ນ້ອງເດືອນເນາະ. ໃບຫຍັງວະ ໃບຢັ້ງຢືນ ສິດນຳໃຊ້ດິນ ສິດໃຊ້ດິນ ກໍແມ່ນຫັ້ນແຫຼະ ເຫັນໄໝ? ແມ່ນແລ້ວ ໃບຕົວນີ້ ຂໍເບິ່ງຊື່ກ່ອນ. ແລ້ວກໍຫາກ່ອນພີ່ນ້ອງເອີຍ ໂອ້ ຮ້ອນແລ້ວບັດນີ້. ວຽງໃຈ ບໍ່ແມ່ນ ບໍ່ແມ່ນ ໃບນີ້ ໃບຕົວນີ້ນີ້ ໃບມອບກຳມະສິດນີ້. ໃບຕົວນີ້ບໍ່ ເຂົາວ່າໃຫ້ເອົາໄປເສຍ. ນີ້ ນີ້ ໃບຕົວນີ້. ເອີ ເດ້ພີ່ນ້ອງ ຊິເບິ່ງໃຫ້ເບິ່ງຮູບດິນເນາະ. ເດ້ພີ່ນ້ອງເອີຍ ຮູບດິນ ດິນຂອງເຮົາກໍຊິປະມານນີ້ພີ່ນ້ອງເອີຍ ບໍ່ງາມເນາະ ແມ່ນເນາະ. ມັນແຫວກ ເອີ ມັນຊົງແນວນີ້. ມັນແຫວກເຂົ້າມານີ້ພີ່ນ້ອງເອີຍ ກໍຫຼາຍເຕີບເນາະນີ້ເນາະ. ເຂົາເຈົ້າບໍ່ປັນໃຫ້ມັນຕົງມາເລີຍເນາະ. ນີ້ມັນແຫວກ ມັນເປັນດິນອີກເຈົ້າໜຶ່ງເດ້ຕົວນີ້. ເອີ ຂໍນຳເຂົາເຈົ້າໃຫ້ມັນ ນະ ເຮົາເຂົ້າໄປ ມັນຊິເຂົ້າໄປທາງນີ້ກ່ອນ ນີ້ນະ ມັນຊິໂຄ້ງມາແນວນີ້ ນີ້ມັນຊິຂຶ້ນມາແຫງກ. ເອີ ເຂົາວ່າຫັ້ນແຫຼະ ກັບໜ້າກັບຫຼັງ ແລະ ໝາຍເຫດທາງເຂົ້າມາແມ່ນເຈົ້າຂອງທີ່ດິນໄດ້ ແລະ ໃຫ້ຊົມໃຊ້ໂດຍທີ່ບໍ່ໄດ້ຊື້ ໂດຍບໍ່ໄດ້ຂາຍ ໂດຍບໍ່ໄດ້ຂາຍ ແຕ່ໃຫ້ໃຊ້. ອັນນີ້ເປັນລາຍລັກອັກສອນຂອງພໍ່ບ້ານນາຍບ້ານເພິ່ນເນາະ ທີ່ແບບວ່າ ໃບຊື້ຂາຍ ໃບນຳ ເຊັນສັນຍາຫຍັງຄັກແນ່ແຫຼະພີ່ນ້ອງເອີຍເນາະ ພໍ່ບ້ານຮັບຮູ້ທັງສອງຝ່າຍເນາະ. ໃບນຳໃຊ້ທີ່ດິນ ແຕ່ເຮົາຍັງບໍ່ໄດ້ເຮັດໃບຂອບທອງ. ຖ້າເຮົາມີອັນໂຕນີ້ພີ່ນ້ອງເອີຍເນາະ ສົມມຸດວ່າເຮົາມີເງິນມີຄຳ ເຮົາຈະເຮັດໃບຂອບທອງອອກກໍໄດ້ເນາະ. ແມ່ນ ແຕ່ວ່າເພິ່ນມາລົງມາເຮັດໃບຂອບທອງນຳເກດເຮົາ ເຮົາກໍຊິໄປເສຍພາສີໃຫ້ມັນແລ້ວພີ່ນ້ອງເນາະ. ຮອດແລ້ວວ່າປີໜຶ່ງນີ້ເຮົາຊື້ຍັງເນາະ ເຮົາກໍຊິໄດ້ເສຍຕໍ່ເລີຍເນາະ ຕໍ່ເຂົາເຈົ້າເລີຍເນາະ. ເຮົາຊື້ເດືອນ 6 ຊິໄປເບິ່ງ ໄປເບິ່ງ ໄປຖາມເຂົາເຈົ້າເບິ່ງເນາະ. ແລ້ວກໍຊິໄປແລ້ວພີ່ນ້ອງເອີຍເນາະ ເພາະວ່ານີ້ກໍບຸນ ບໍ່ໄດ້ຂາດ. ປະ ແມ່ນ້ອງເດືອນກໍອອກມາຮຽບຮ້ອຍແລ້ວພີ່ນ້ອງເອີຍ. ຂ້ອຍນ້ອງເດືອນອອກໄປຖ້າແລ້ວພໍ່ແມ່ພີ່ນ້ອງເອີຍ ໄປຈັກຊິພໍ້ພໍ່ບ້ານຫຼືບໍ່ ເພາະວ່າມື້ນີ້ເປັນມື້ບຸນພະປ່າ ອັນ ບຸນພະເວດພີ່ນ້ອງ ບຸນພະເວດບ້ານສີສະຫວ່າງເນາະ. ສີສະຫວ່າງ ວ່ານ້ອງເດືອນນະຖືກໄປຟ້ອນພີ່ນ້ອງ ແຕ່ພໍດີວ່າ ນາຍົກ ຫຼືວ່າປະທານປະເທດເພິ່ນເສຍຊີວິດເນາະ ເພິ່ນກໍເລີຍໄວ້ອາໄລ ແລ້ວກະຢຸດແບບວ່າມີການຄົບງັນ ການເຮັດເປັນບຸນຕາມປະເພນີ ຮີດຄອງປະເພນີທຳມະດາ ບໍ່ໄດ້ມີການຄົບງັນກັນເລີຍພີ່ນ້ອງເອີຍ ບໍ່ມີການມ່ວນຊື່ນ. ອັນນັ້ນເປັນບາງຄົນດອກ ແຕ່ວ່າມັນເປັນງານແບບແນວນີ້ນະ ເພິ່ນຢຸດກະທັນຫັນເລີຍພີ່ນ້ອງເອີຍ. ນ້ອງເດືອນກໍເລີຍບໍ່ໄດ້ໄປຟ້ອນ ແມ່ອຸດສ່າຕັດຊຸດໃຫ້ພີ່ນ້ອງ ຊຸດສິ້ນໝີ່ເສື້ອດຳ ເພິ່ນຊິໄປຟ້ອນ ລໍພຸ້ນແຫຼະ ບຸນບ້ານນາບໍ່ ແລ້ວຊິໄດ້ຖ່າຍໃຫ້ເບິ່ງ ນ້ອງເດືອນໄປຟ້ອນພີ່ນ້ອງເອີຍ. ໄປພໍ້ກັນບ່ອນເສຍພາສີເດີພີ່ນ້ອງ ວ່າຊິທໍ່ໃດເນາະ ດິນເຮົານີ້. ສາທຸບຸນເດີ ໄປຮອດພໍ່ບ້ານເພິ່ນບໍ່ຢູ່ພີ່ນ້ອງ ເພາະວ່າເພິ່ນເຂົ້າມາເນາະ. ມື້ນີ້ມື້ເພິ່ນຍາກວຽກເນາະ ກໍຄືບຸນບ້ານເພິ່ນ ບຸນເຂົ້າອີກພີ່ນ້ອງ. ທາງໜ້າກໍເປັນໂຮງທານໄອຕິມພີ່ນ້ອງເອີຍ. ເຈົ້າ ແລ້ວກໍມາອີກແລ້ວ ແມ່ເຖົ້າທົງ ບ້ານນາໂມງນ້ອຍເນາະ. ອັນນີ້ຜູ້ຂ້າບໍ່ຂຽນກໍອ່ານໄດ້ຢູ່ດອກ ເພາະວ່າອີ່ແມ່ໃຫຍ່ເຮົານີ້ຈື່ໄດ້ ລູກຫຼານນີ້ເນາະ. ສາທຸບຸນເດີ ມີປັດໄຈພ້ອມດ້ວຍຄອບຄົວ ມາກິນມາທານ ມາຕໍ່ຍອດຕໍ່ລຳ ເພື່ອຊິສ້າງສາພັດທະນາບ້ານສີສະຫວ່າງ ແຕ່ເຮົາກໍມີປັດໄຈພ້ອມດ້ວຍຄອບຄົວຢູ່ 20,000 ກີບ 20,000 ກີບ ແມ່ນບໍ່ເນາະ? ບໍ່ທັນຫຼາຍພີ່ນ້ອງເອີຍ ກໍທັນຢູ່ດອກເນາະ. ສາທຸບຸນເດີແມ່ເດີ ໃຫ້ຢູ່ດີມີແຮງ. ບໍ່ທັນແນ່ນອນພີ່ນ້ອງເອີຍ. ຄຳຄຳຊູນຳສວຍ ຂໍໃຫ້ເຈົ້າສວຍແລ້ວໂກ້ມະໂນເຈົ້າໃຫ້ຊື່ນບານເດີແມ່ເດີ. ເພິ່ນຈະຈັບກັບຕາບ້ານໃຫ້ມີແຕ່ຄວາມສຸກເດີແມ່ເດີ. ອັນຕະລາຍໄພທຸກຢ່າສູ່ມີມາຕ້ອງ ຂໍໃຫ້ເງິນທອງລົ້ນເຕັມຖົງລົ້ນໄຖ ຈົບຖົງໃດຂໍໃຫ້ໄດ້ພໍເງິນລ້ານຄູ່ສູ່ທາງເດີອີ່ແມ່ເດີ. ມີອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ສາທຸ. ເຈົ້າ ກະຍັບຍ້າຍອອກຈາກນີ້ແລ້ວ ກະຢ່າລືມເດີອີ່ແມ່ເດີ ໄປເອົາໄອສະຄຣີມນຳລູກນຳຫຼານ ເຢັນໆໃດ໋. ເຂົາເຈົ້າສັ່ງຕົງມາຈາກປະເທດນອກພຸ້ນ ໄອສະຄຣີມນະ ບໍ່ແມ່ນໃກ້ໆໃດ໋. ຜູ້ຂ້າເວົ້າຢູ່ນີ້ກະຍັງກືນນ້ຳລາຍຢູ່ອຽກໆຢູ່ ວ່າເຂົາເຈົ້າບໍ່ທັນມາໃຫ້ຈັກເທື່ອ. ຫາກລອງກ່ອນໝູ່ເລີຍແຫຼະ ເພິ່ນຈະໂປ່ງລົງແວັບກະເອົາເພິ່ນໂລດແລ້ວ. ເຈົ້າ ເວົ້າຈອກນ້ອງສາວຫຼ້າຊື່ໆດອກ ນ້ອງໂບຊາແນວ ລາວຄົນໃຈສະປອດ ເວົ້າແນວໃດລາວກໍບໍ່ຮ້າຍດອກເນາະ. ພ້ອມດ້ວຍທີມງານ ແລະ ນ້ອງເອວບໍ ແລ້ວກໍນ້ອງລັດດາວອນເນາະ ທີມງານຂອງເພິ່ນ ແລ້ວກໍມີນ້ອງໄຊຕຸງ ເປັນຜູ້ແຈກຜູ້ຈ່າຍ. ເປັນແນວໃດກໍຈັດໄວ້ໆນີ້ເດີ ໄອສະຄຣີມໃຫ້ລູກຫຼານຢຽບເລັບກັນ ຮ້ອນແດດກໍພໍຮ້ອນແດດນະ ມີສາມຖັງ ແຈກສາມຖັງ ມັນເປັນໃດນີ້. ອັນເຫັນວ່າເວົ້ານີ້ບໍ່ແມ່ນວ່າຢ້ານມັນບໍ່ໄດ້ກິນດອກ ວ່າຢ້ານມັນບໍ່ທັນກັບລູກຫຼານຜູ້ຕາກແດດເນາະ. ຜູ້ຂ້າເວົ້າແລ້ວວ່າເຕັ້ນມັນຊິບໍ່ພໍຄົນເດີ ຈັກໜ້ອຍເຂົາເຈົ້າຊິໂຍ່ຫຼັງອອກພຸ້ນແລ້ວ. ໄປເບິ່ງທາງນະພີ່ນ້ອງ ໄປເລາະເບິ່ງກ່ອນ ມີຫຍັງແດ່. ຜູ້ຮັບຜູ້ກິນໄປນຳກໍເລາະເບິ່ງຢາຍເບິ່ງເນາະ ເຄື່ອງຊື້ຂອງຂາຍ ຜົນລະໝາກລາກໄມ້ ມີຂອງຫຼິ້ນຂອງຫຍັງ ລູກຫຼານຢາກໄດ້ກໍຊື້ກັນໄປແຖມກັນໄປ. ມີປັດໄຈເຫຼື້ອມໃສໃສ່ສັດທາກໍເຂົ້າມາຕໍ່ຍອດຕໍ່ລຳ ມາໂມມາທານ ຫຼືວ່າສ່ຽງໂຊກສ່ຽງຊີເນາະ. ມາບຸນປີນີ້ເປັນຈັ່ງໃດ ໂຊກວາດສະໜາເນາະ ຂອງຂາຍກຳລັງຫຼັ່ງມາ ປີນີ້ຊີວິດເກົ່າ ຫຼືວ່າພໍປານເກົ່າເນາະ. ອີຕາອັນນັ້ນເວົ້າຄືວ່າເປັນຕາໄປລອງເບິ່ງ ກໍມາລອງເບິ່ງ ຈັກເລັກຈັກນ້ອຍເນາະ ຄວາມເຫຼື້ອມໃສສັດທາ ບໍ່ມີຂອບເຂດຈຳກັດວ່າ 500 ກີບ 1000 ກີບ 2000 ກີບ ກໍແລ້ວແຕ່ເນາະ ຄວາມເຫຼື້ອມໃສສັດທາ ມາຕໍ່ຍອດຕໍ່ລຳ ຕໍ່ບຸນຕໍ່ກຸສົນນຳກັນເນາະ. ຄົນເຮົາໄປສະຫວັນເມືອງຟ້າ ຄັນບໍ່ສ້າງບຸນໄວ້ ໃຜເດ້ຊິຍູ້ຊ່ວຍ ບາດຈະເຈັບປ່ວຍໄຂ້ ຊິພໍໄດ້ເພິ່ງບຸນໄດ໋ ພີ່ນ້ອງເອີຍ. ສິນແລະທານຊອກສ້າງຕາມທາງພຸດທະສາ ພະໂອວາດຂອງພະພຸດທະເຈົ້າເຮົາທ່ານເທສະນາ ວ່າ ສັບພະປັດສາ ອາກາລະນັງ ການທຸສາ ສັບພະສິ່ງ ຂອງຂາຍພີ່ນ້ອງເອີຍ ກໍບໍ່ຄ່ອຍຫຼາຍປານໃດເນາະ ມັນແດດມັນຮ້ອນແຮງ ເຂົາເຈົ້າກຳລັງຫຼັ່ງມາ. ຕອນກາງຄືນກໍຈັກຊິມີຫຍັງ ໜ້າຊິບໍ່ໄດ້ງານ ແຕ່ກ່ອນເພິ່ນວ່າມີວົງ ມີນັກຮ້ອງມາເພິ່ນວ່າ ແຕ່ວ່າເພິ່ນເບຣກກະທັນຫັນຕອນບ່າຍໂມງມື້ວານນີ້ ກໍຈັກຊິມີຫຼືບໍ່. ນເປັນທີມແມ່ຄົວ ຂອງຂ້າຂອງຂາຍ ໂອ້ ໝາກໄມ້ ໝາກຍົງຊິດ ຄືໜ້ອຍແທ້. ອາ ໜຶ່ງ ສອງ ສາມ ສີ່ ນີ້ ມັນກໍຍັງໄຄນີ້ ມັນກໍຫັກຄໍກັນກະດອກຕາຍເດ້. ເຈົ້າ ສະບາຍດີເດີ ທີມງານຢູທູບເບີມາຈາກນາມົງຄຳ. ມີຫຍັງກະ ອັນແນວໃດມັນບໍ່ເປັນຕາຖ່າຍກໍຢ່າຖ່າຍເດີລູກເດີ ຜູ້ຂ້ານີ້ລາງເທື່ອກໍລືມໃດ.